ເນາະ. ເອົາໃສ່ອັນນັ້ນ ເບິ່ງເນາະ. ສະບາຍດີເດີນ້ອງເດີ. ອ້າຍຊື່ຕາວ່າ ເພິ່ນຈັກແຕ່ເບົາລີເພິ່ນວ່າເນາະ. ເນາະ ພີ່ນ້ອງ ມື້ນີ້ກໍຖືວ່າເປັນມື້ທີສາມແລ້ວໄດ໋ພີ່ນ້ອງເນາະ ທີ່ວ່າເລີ່ມລົມໜາວ. ມື້ເຊົ້ານີ້ກໍເຢັນແທ້ເຢັນວ່າພີ່ນ້ອງເນາະ. ຈັ່ງໃດກໍຮັກສາສຸຂະພາບກັນແດ່ເດີພີ່ນ້ອງເດີ. ກ່ອນອື່ນເນາະ ທາງບ່າວຕ້າເອງກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ກະຢູ່ບ້ານໂນນຍາງເດີພີ່ນ້ອງເນາະ ຢູ່ບ້ານນ້ອງນິມນ້ອງນ້ອຍວ່າຊັ້ນ. ຫຼືວ່າເວົ້າຂໍອະນຸຍາດນຳເນາະພີ່ນ້ອງເນາະ ກຳພ້າພໍ່ກຳພ້າແມ່ເນາະ ທັງສອງຄົນພີ່ນ້ອງເອີຍ. ແລ້ວກະແຖມຍັງເປັນພິການອີກເນາະ. ໂອ້ຍ ພີ່ນ້ອງ ແຕ່ກະບາບນ້ອງໆເພິ່ນຢູ່ເຮືອນຫຼັງບັກໃຫຍ່ ສອງຄົນເພິ່ນເນາະ ແຕ່ວ່າກະຖູໆໄຖໆ ຄືເຫັນນັ້ນແຫຼະພີ່ນ້ອງເອີຍ. ເມື່ອກ່ອນກະພາກັນມາຂັງບ່ອນອາບນ້ຳຫັ້ນໃຫ້ເພິ່ນເນາະ ເພາະວ່າເພິ່ນໄດ້ຈັ່ງໃດ ອາບນ້ຳອາບໃນ ບັງແດດບັງລົມແດ່ເນາະ ແລ້ວກະສາຍຕາຄູ່ຄົນກາຍມາໃນຖະໜົນຫົນທາງຫັ້ນແຫຼະວ່າເນາະ ມາຊ່ອຍກັນແອ້ມກັນມຸງໃຫ້ນ້ອງສຳລາວແລ້ວເນາະ. ມື້ນີ້ກະຖືວ່າມີຂອງມາຝາກມາຕ້ອນນ້ອງເພິ່ນຄືເກົ່າເນາະ. ກະມີທາງອ້າຍຮັກເນາະ ເພິ່ນກະຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ເພິ່ນກະໄດ້ຝາກແນວຢູ່ແນວກິນເນາະ ມາໃຫ້ກັບນ້ອງນິມນ້ອງນ້ອຍ ເພາະວ່າທີແລກເນາະ ວ່າຊິມານຳກັນກັບບ່າວຈິດພີ່ນ້ອງເອີຍ. ບ່າວຈິດກະຄືວ່າສາວມີນາກະກຳລັງອອກແຕ່ໂຮງໝໍພີ່ນ້ອງເນາະ ສຸຂະພາບຮ່າງກາຍກະຖືວ່າຍັງບໍ່ 100% ເນາະ ຍັງເຄືອງຍັງຫຍັງຢູ່ຫັ້ນແຫຼະ. ທ່ານໝໍເພິ່ນວ່າກະເພາະລຳໄສ້ອັກເສບວ່າຊັ້ນ. ກໍໃຫ້ຫາຍດີເຊົາປົກກະຕິໄວໆນັ້ນກະເນາະ. ຖ່າຍຄລິບຢູ່ວານນີ້ ແລ້ວວ່າໂທມາຫາບ່າວຈິດ ໂອ້ຍ ເຈັບທ້ອງວ່າຊັ້ນ ພາກັນລິວໄປໂຮງໝໍແຕ່ມື້ຄືນນີ້ພຸ້ນເນາະ. ມື້ນີ້ກະໄດ້ແນວຢູ່ແນວກິນຄືເກົ່າແຫຼະພີ່ນ້ອງເອີຍ ມາຝາກນ້ອງນິມນ້ອງນ້ອຍເພິ່ນ ກະເຂົ້າຂອງທີ່ເອົາມາກະເປັນເຄື່ອງທີ່ບ່າວຕ້າເຮັດຂາຍເນາະ ຕາມງານບຸນຕາມຕະຫຼາດນັດນັ້ນແຫຼະພີ່ນ້ອງເອີຍເນາະ. ມີຍຳ ມີທອດລູກຊີ້ນ ມີທອດຂາໄກ່ ມີຂະໜົມ ແລ້ວກະມີໂດນອກໂດນັດເນາະ ທີ່ບ່າວຕ້າເຄີຍຂາຍຄືແຕ່ເກົ່າຫັ້ນແຫຼະພີ່ນ້ອງເອີຍ. ຊາລາເປົາແດ່ເນາະ ແຕ່ວ່າສາວເມເພິ່ນວ່າມື້ນີ້ມີຂອງບໍ່ຄົບເນາະ ເພາະວ່າບໍ່ໄດ້ລົງຕະຫຼາດພີ່ນ້ອງເອີຍ. ມື້ນີ້ບໍ່ໄດ້ລົງຕະຫຼາດນັດ ມີແຕ່ເຄື່ອງສ່ຳເອົາໄປຂາຍໃນງານບຸນຫັ້ນ ກໍຊິບໍ່ໄດ້ລົງຕະຫຼາດນັ້ນ ມື້ຄືນນີ້ພີ່ນ້ອງເນາະ. ມື້ຄືນນີ້ກໍໄປຂາຍງານບຸນບ້ານໂຄກໃຫຍ່ ບ້ານບ່າວຈິດເພິ່ນພີ່ນ້ອງເນາະ. ມາແລ້ວກໍມັນຕຽມເຄື່ອງຕຽມຂອງນຳບໍ່ທັນແຫຼະພີ່ນ້ອງເອີຍ. ມື້ວານນີ້ກໍຂາຍ ມື້ຄືນນີ້ກໍຂາຍຫັ້ນນະ ມັນກໍເລີຍແບບບໍ່ມີເວລາເຮັດໂຕທີ່ວ່າຊິເອົາມາລົງຕະຫຼາດນັດ ກໍເລີຍບໍ່ໄດ້ລົງມື້ເຊົ້ານີ້. ກໍມີແຕ່ແຍກໄວ້ແຕ່ມື້ວານນີ້ພຸ້ນແຫຼະເນາະ ໂຕທີ່ວ່າອ້າຍເພິ່ນສັ່ງເອົາມາໃຫ້ນ້ອງເພິ່ນນີ້ ວ່າຊັ້ນ. ເອົາມາໃຫ້ຊຸມເພິ່ນສອງຄົນກະນີ້ແຫຼະ ເພິ່ນກະຢູ່ນຳປ້ານຳລຸງນຳພີ່ນຳນ້ອງຊີ້ນະ ກະຢາຍກັນກິນເນາະ ເພາະວ່າຖ້ານ້ອງເພິ່ນກິນສອງຄົນນະບໍ່ເບິດດອກພີ່ນ້ອງເອີຍ. ຂອງເອົາມາແຕ່ລະເທື່ອນະ ເພາະວ່າຂອງບ່າວຕ້າບັດມັນເປັນຂອງທີ່ວ່າສຸກແລ້ວຊີ້ນະ ຖ້າເຮົາໄປເກັບໄວ້ດົນກໍມັນຊຸ້ງມັນເສຍໄດ໋ເນາະພີ່ນ້ອງ. ມີແຕ່ແນະນຳນ້ອງເພິ່ນວ່າ ເນາະ ຢາຍລູກຢາຍຫຼານ ຢາຍປ້າລຸງຜູ້ທີ່ເຈົ້າຢູ່ນຳຫັ້ນແຫຼະເດີ ໃຫ້ເພິ່ນກິນນຳວ່າຊັ້ນ. ໄປຊະເນາະ ດຽວເວົ້າຫຼາຍຢາຍຫ່າງພີ່ນ້ອງ ດຽວຊິໂຈມແກັດເຄື່ອງຂຶ້ນໄປໃຫ້ນ້ອງເພິ່ນກ່ອນ. ຢູ່ຢູ່ບໍ່? ເນາະ ເອົາ ສະບາຍດີບ່າວຫວຽດ. ໂດຍ ສະບາຍດີ. ໂດຍ ເປັນຈັ່ງໃດເຂົ້າຕາ? ນ້ອງເພິ່ນຢູ່ຢູ່ແລ້ວບໍ່ລະບັດນີ້? ຢູ່ຢູ່. ຢູ່ຢູ່ບໍ່? ຂຶ້ນມາຫານ້ອງເພິ່ນກ່ອນບໍ່ເນາະ ຫຼືຈັ່ງໃດ? ຢູ່ຢູ່ບໍ່ເດ້? ໂອ້ ຢູ່ຢູ່ຊັ້ນເນາະ. ຄົນບໍ່ຢູ່ນີ້ຊິລັກຈັບເອົາໝູເດ້ເມືອນີ້. ສະບາຍດີເດີ. ໂດຍ ກິນເຂົ້າແລ້ວບໍ່? ກິນແລ້ວ. ວ້າຍ ກິນເຂົ້າກໍບໍ່ຖ້າບ່າວແທ້ເອີຍ. ກິນເຂົ້າເຈົ້າ. ໂອ້ ເນາະ ກິນເຂົ້າເຈົ້າເພິ່ນນະ. ໄປຊະເນາະ ດຽວເອົາເຄື່ອງໃຫ້ນ້ອງໆເພິ່ນກ່ອນ ດຽວໄປໂຈມມາເລີຍ. ວານນີ້ກໍພາກັນໄປບ້ານແມ່ຕູ້ຫັ້ນນະ ບ້ານແມ່ຕູ້ຄູນບໍ່ເນາະ? ຕູ້ຄູນ. ເອົາ ສະບາຍດີເດີເນາະ. ໂອ້ຍ ສະບາຍດີ. ບ່າວວຽດຈັບກ້ອງໃຫ້ກ່ອນ. ໄປບ້ານແມ່ຕູ້ຄູນເພິ່ນ ພີ່ນ້ອງ. ປ້າ ຫີນຊາຍແທ້ ຫີນຊາຍວ່າ ທາງສຸດໂຫດ. ແມ່ນ. ອໍ ນ້ອງໆເພິ່ນກຳລັງໄປໂຮງຮຽນ. ໄດ້ຫວດໄດ້ມວຍໄປອີກເລີຍ. ລຸ້ນຂ້າວບ່າວຕ້າກີ້ກະ ລຸ້ນຂ້າວບ່າວຕ້າກີ້ກະສານກະຕ່າ ບໍ່ແມ່ນ ສານນັ້ນນະ ສານໝາກກະຕໍ້ນີ້. ແຕ່ວ່າເອົາຢູ່ພຸ້ນຢູ່ດອກເນາະ. ອູ້ຍ ລ້າງມາໃໝ່ໆ ກຸບ ບໍ່ແມ່ນງານບຸນໃຫຍ່ເດ້ເນາະ ມາຕີກອງບຸ້ມໆຢູ່ນີ້ເນາະ. ຄົນມັກມ່ວນ ຄົນມັກມ່ວນ. ມ່ວນແຫຼະ. ໂອ້ຍ. ບໍ່ ເຊື່ອ ມາຮອບນັ້ນຂ້ອຍບໍ່ໄດ້ມີຕາໜ່າງ ເຮີ ມາຮອບນີ້ລະມີເສີຍ ມີແລ້ວ ມີແລ້ວ ເຈົ້າລືມເຫັນຊື່ ເຈົ້າລືມເຫັນເດ້. ຂ້ອຍງຶດອັນນີ້ໝາກພ້າວເພິ່ນນີ້ນະ ນີ້ບໍ່ຫຼົ່ນເນາະ ຂວັນນີ້ມັນນີ້ໄດ໋ ນະ ລາມໆຢູ່ ແຖມໝາກພ້າວຫ້າວແລ້ວຊິຕຸ້ຍໃສ່ອີກໜ່ອຍ. ເອົ້າ ອີ່ຫຼີເດ້ ບໍ່ໄດ້ຈ່າວຂາຍໝາກພ້າວຫ້າວໃຫ້ນ້ອງລາວກໍ ໃຫ້ນ້ອງລາວຊິຂາຍ. ເອົ້າ ໄປເນາະ ຂາຍບໍ່ໝາກພ້າວຫ້າວນີ້ ຮະ? ສະບາຍດີເດີນ້ອງເດີ. ໂດຍ ໂອ້ຍ ເນາະ ຍ່າງທາງນີ້ຄືກະເມື່ອຍພີ່ນ້ອງເອີຍ ໄປເດີນໄປໄກເນາະ. ເນາະ ນີ້ໄມ້ອ້າຍນີ້ ອ້າຍຂໍອະນຸຍາດເດີ. ໂອເຄ ພາກັນກິນເຂົ້າກັບຫຍັງມື້ເຊົ້າ? ກິນເຂົ້າກັບປີ້ງປາ. ເຂົ້າກັບປີ້ງປາ. ຂ້ອຍກິນເຂົ້າເຈົ້າ ຂ້ອຍເປັນກະເພາະ. ຂ້ອຍແຫ້ງ ຂ້ອຍກິນກະເພາະເດ້ເນາະ. ກິນເຂົ້າໜຽວກິນ. ຂ້ອຍເປັນ. ເດ້ ເຂົ້າຍັງຫຼາຍເຕີບເນາະ. ໂດຍ ໂອ້ຍ ຄືກິນໜ້ອຍແທ້ເອີຍ. ມັນດົນເຕີບໄດ້ນີ້ ຮຽກວ່າໄດ້ແລ້ວຈັກເຄິ່ງເດືອນ ມາຫານ້ອງເພິ່ນເນາະ ໄດ້ບໍ່? ໄດ້ເດ້ ໄດ້ເດ້ເນາະ ໄດ້ເນາະ. ຫຼັງຈາກທີ່ຊຸມອ້າຍບໍ່ໄດ້ມາ ກໍມີຜູ້ຄົນເຂົ້າມາຫາຢູ່ບໍ່? ຢ້ານວ່າມີຜູ້ນັ້ນຜູ້ນີ້ມາແວະ. ຊຸມນ້າບ່າວນ້າສາວເຈົ້າເດ້ ຈະທ່ຽວຂຶ້ນມາຢູ່ບໍ່? ໂດຍ. ມື້ນີ້ມີຂອງມາໃຫ້ຄືເກົ່າ ເປັນແນວກິນຄືເກົ່າແຫຼະນ້ອງເອີຍ. ຄືອ້າຍເຄີຍມາໃຫ້ແຫຼະ. ຍັງທາງບ່າວຈິດເພິ່ນເນາະ ມານຳຫຼັງມື້ໜ້າກ່ອນເພິ່ນວ່າ ວ່າຄຸນພັນລະເມຍຍັງບໍ່ 100% ປານໃດ. ເພິ່ນກໍໄດ້ ກໍເລີຍແມ່ນຢູ່ແຖວໃກ້ກ່ອນ. ກະມັນຍາມໜາວເວີຍ ຍາມນີ້ອາບນ້ຳອາບໃນກໍເວີຍເນາະ. ໂດຍ. ເຕັມທີ່ແຫຼະ ຢ້ານເພິ່ນຜູ້ລົງອັນອາບຢູ່ຫ້ອງນ້ຳບໍ່ໄດ້ ລົມພັດໄວໆ. ໜາວແທ້ເດ້ ແຕ່ເປັນອ້າຍ ອ້າຍຊິເຊັນໄວ້ ອ້າຍຊິວ່າ ຈຳໂປ້ກ່ອນ ຈຳໂປ້. ເຂົາວ່າບໍ່ໄດ້ສາມີມາ ກໍວ່າ ໂອ້ຍ ເຂົາວ່ານອນຍາກກັນນີ້ ນ້ອງບໍ່ເຄີຍ ຈັກແລ້ວ ຈະວ່າເວົ້າໃຫ້ແຕ່ນ້ອງນີ້ຊື່ຈັກ ເນາະ ຄົນນີ້ນ້ອງນ້ອຍແມ່ນບໍ່? ນ້ອງນິ້ມບໍ່? ໂດຍ. ນ້ອງນິ້ມເນາະ ນ້ອງນ້ອຍເນາະ. ນ້ອງນິ້ມ ນ້ອງນ້ອຍ ໃຜລະເປັນເອື້ອຍເປັນນ້ອງ ລືມອີກແລ້ວ. ເຈົ້າເປັນເອື້ອຍ ນີ້ເປັນນ້ອງ ນ້ອຍກວ່ານ້ອງ. ນ້ອງນິ້ມ ນ້ອງນ້ອຍເນາະ. ກໍຖືວ່າເພິ່ນກໍຢູ່ນຳກັນສອງຄົນພີ່ນ້ອງເອີຍ. ຄ່າຟືນຄ່າໄຟຊຸມເຈົ້າເສຍເດືອນໜຶ່ງເທົ່າໃດນ້ອງ? ເອື້ອຍເສຍ. ຮະ? ເອື້ອຍເສຍ ຂ້ອຍບໍ່ມີ ເພາະວ່າເອື້ອຍເສຍ ເພາະວ່າເສຍເດີ ເພາະວ່າບໍ່ມີ ເພາະວ່າ ໂອ້ ເອົາໃຫ້ອັນພີ່ນ້ອງເສຍ. ໃຫ້ ເພາະວ່າເພິ່ນກໍໄດ້ນ້ຳລົງນາເດ້. ໂອ້ ໃຫ້ນ້າສາວບໍ່? ເພິ່ນເປັນນ້າສາວບໍ່? ເອື້ອຍ. ເອື້ອຍ ເອື້ອຍແທ້ເລີຍນີ້. ໂດຍ. ເອົ້າ ອ້າຍລະຄິດວ່າເຈົ້າມີກັນສອງຄົນນີ້ ບໍ່ແມ່ນ. ນ້ອງກໍບອກແດ່ເດ້ວ່າ ເອື້ອຍນ້ອງຫ້າຄົນ. ເນາະ ເອື້ອຍນ້ອງຫ້າຄົນ ແຕ່ວ່າຜູ້ເປັນນີ້ແມ່ນເຈົ້າສອງຄົນເນາະ. ລືມແລ້ວພີ່ນ້ອງເອີຍ. ດົນໂພດເນາະ. ບັດມີອ້າຍພ້ອມບໍ່? ໂດຍ ອ້າຍກົກ. ເພິ່ນໄປຢູ່ໃສ ອ້າຍກົກ? ຢູ່ສະຫວັນ. ໂອ້ ທີ່ເຈົ້າວ່າແບບທ່ຽວຂຶ້ນມາແດ່ ບໍ່ທ່ຽວຂຶ້ນມານຳບໍ່? ໂດຍ. ເພິ່ນມີເມຍແລ້ວ? ໂດຍ. ມີແລ້ວເນາະ. ມີລູກຄົນໜຶ່ງ. ສອງຄົນຢູ່ທ້ອງ. ປາດໂທ້ ຫວານສະຫວານຊາຍເນາະ. ໂດຍ. ເພາະວ່າ ເພາະວ່າຫ້າຄົນເດ້ພີ່ນ້ອງເນາະ ຜູ້ຢູ່ສະຫວັນກັບຜູ້ຢູ່ນີ້ກໍເຈົ້າ ອີກຜູ້ໜຶ່ງເອົາບັດນີ້ ອີກຜູ້ໜຶ່ງຢູ່ໃສ? ຜູ້ໜຶ່ງກໍຢູ່ນຳອ້າຍແຫຼະ. ເພິ່ນເຮັດ ນ້ອງຊາຍທ້າວອຳພອນ. ຈັກປີ? ອັນ 12 ປີ. 12 ປີ. ອໍ ອ່ະເນາະ ໄຄດອກຈ້ະພີ່ນ້ອງເອີຍ ເພາະວ່າ ເປັນບ່າວແລ້ວ. ມີພີ່ນ້ອງພໍໄດ້ເບິ່ງໄດ້ແຍງກັນພີ່ນ້ອງເນາະ. ຖ້າມີຜູ້ດຽວສອງຄົນລ້ອນຕ້ອນໂລດກໍ ໂອ້ຍ ລຳບາກເດ້ພີ່ນ້ອງ. ແຕ່ວ່າຊ່ວງນີ້ ປັດຈຸບັນນີ້ກໍລາວຢູ່ເຮືອນສອງຄົນພີ່ນ້ອງເນາະ ດູແລເຮືອນ ແລ້ວກໍນັ້ນແຫຼະ ລ້ຽງດູກັນເອງນະ ວ່າແລ້ວກໍໄດ້. ໂທລະສັບກົດໄປ ເຂົ້າແລ້ວຫັ້ນ. ໂທລະສັບນ້ອງ. ຮະ? ໂທລະສັບນ້ອງ. ໂອ້ ມີໂທລະສັບເລີຍ. ເຈົ້າ ອ້າຍ ອ້າຍ ເບິ່ງຄລິບເຈົ້າຂອງຢູ່ບໍ່? ບໍ່ໄດ້ເບິ່ງ. ເອົາແລ້ວເນາະ ດູເບິ່ງ ເປັນໄດ້ຄືເບິ່ງເນາະ. ກໍຊື້ເມື່ອວານ. ຊື້ໂທລະສັບວານນີ້. ໂດຍ. ໂອ້ ອ້າຍຊື້ເຊີໄພຣສ໌ ເນື່ອງໃນວັນເກີດຈັກ ບໍ່ແມ່ນບໍ່ເນາະ. ນອນ ໃຜຈະນອນນີ້ເນາະ? ບໍ່ມີ ປູແລ້ວ. ປູໄວ້ນັ່ງຫຼິ້ນນັ່ງຫົວເນາະ. ເພິ່ນມີວຽກຈັກ ລົມວຽກກັບເພິ່ນກ່ອນກໍໄດ້. ຮະ? ຈັກແມ່ນໃຜ? ຖາມເພິ່ນເບິ່ງເນາະ. ໂອ້ຍ ສັນຍານບໍ່ມີ. ອີຫຍັງ? ເປີດກ້ອງ. ນ້ອງຊາຍ. ເພິ່ນຢູ່ນຳອ້າຍ. ມຶງຈະໃຫ້ກູເປີດຈັ່ງໃດ? ແນວເພິ່ນຫາຊື້ໂທລະສັບໃໝ່ເນາະ ເພິ່ນກໍ ໂອ້ ໄດ້ໂທຫາກັນສະບາຍແລ້ວບາດ. ເພິ່ນວ່າເຫງົາວ່ະ. ມັນເປີດຍາກໄດ້ຍາກ. ໂອ້ຍ ຊວນຂຶ້ນມາຫຼິ້ນນີ້ເປັນຫຍັງ? ກູເຫັນແຕ່ໜ້າມຶງນີ້ແຫຼະ. ມັນເປີດຍາກ ຫາໂທລະສັບຫາກໍຊື້. ມັນຫຼິ້ນຍາກໄດ໋ລຸ້ນນີ້ນະ. ມັນບໍ່ຄົນຫາກໍເຫັນ. ທີ່ຈະເວົ້າຫຍັງກໍເວົ້າໂລດ. ຈັກປີກໍເປັນບ່າວແລ້ວ? 12 ປີ. ຊິຊ່ຳເຂົ້າມາບອຍເນາະ. ຊ່ຳ ຫຍັງ ເວົ້າຫຍັງ? ຊ່ຳເຂົ້າມາບອຍ ຊ່ຳຫຼານໃນນາພີ່ນ້ອງ. ກິນເຂົ້າກັບຫຍັງ? ກິນເຂົ້າກັບປາ. ໄຄຢູ່ບາດນີ້ເນາະ ມີໂທລະສັບມາ ມີຫຍັງກໍໄດ້ກິນກາງຫາກັນງ່າຍ. ຮະ? ຄືບັດນ້ຳເດ້ ໄດນ້ຳໄດຫຍັງ ເຈົ້າກໍເສຍເອງບໍ່? ເປັນນີ້ ຫຼືວ່າທຸກຢ່າງເພິ່ນເບິດເລີຍ? ໂອເຄຢູ່ຊັ້ນເນາະ. ຖາມເບິ່ງພີ່ນ້ອງເນາະ ຢ້ານວ່າຄ່າຟືນຄ່າໄຟຊຸມນ້ອງເພິ່ນເສຍເດືອນເທົ່າໃດຊີ້ນະ ເພາະວ່າຢ້ານວ່າມັນ ບາງຄົນເພິ່ນກໍ ຄືບ່າວຕ້າເວົ້າແຫຼະ ບາງຄົນເພິ່ນກໍຄິດວ່ານ້ອງເພິ່ນຢູ່ສອງຄົນແຫຼະ ບໍ່ມີຜູ້ຍື່ນຜູ້ຫຍັງຊີ້ນະເນາະ ພໍເພິ່ນຢິບຍື່ນຊ່ອຍໄດ້ ເພິ່ນກໍຢາກຊ່ອຍເນາະ. ເພິ່ນກໍ ໄດ້ໂທມາບໍ່ໄດ້ ມື້ນີ້ກໍຖືວ່າທາງອ້າຍເພິ່ນກໍແນະແບ່ງແນວຢູ່ແນວກິນມາໃຫ້ຄືເກົ່າພີ່ນ້ອງເອີຍ. ຕູ້ເຢັນມີບໍ່? ເນາະ ເດ້ ເກັບໃສ່ຕູ້ນຳ ຕົວໃດກິນນຳບໍ່ທັນເນາະ ຕົວໃດກິນນຳບໍ່ທັນກໍເກັບໃສ່ຕູ້ໃສ່ແຊ່ໄວ້ນຳ. ຕອນແລງມາກໍມີລູກຫຼານຂຶ້ນມາຫຼິ້ນນຳຢູ່ບໍ່? ບາງມື້ກໍຂຶ້ນມາ ບາງມື້ກໍບໍ່ຂຶ້ນມາ ເພິ່ນເອົານ້ອງ. ເພາະວ່າມື້ນີ້ຍຳເນາະ ຍິ້ນຍຳຫຼາຍເລີຍ ຍຳກັບຂະໜົມ ຢູ່ນີ້ແຫຼະ ຂະໜົມຂາໄກ່ບໍ່ ເອີ້ນຂະໜົມຂາໄກ່ບໍ່ ຕາກໍບໍ່ຈັກ. ເວົ້າກໍບໍ່ຈັກເດ້ ເຂົາເຈົ້າບໍ່ມາແນະນຳເນາະ. ເອົ້າ ແມ່ ລູກຄ້າເພິ່ນມາຊື້ອັນໂດນັດ ເພິ່ນຖາມວ່າ ອີຫຍັງນີ້ວ່າຊັ້ນ. ຈັກຊິເອີ້ນຫຍັງວະ ໂດນັດແຕ່ເກົ່າມັນຄືແບບລາດໜ້າວະ ຂະໜົມຍັດໄສ້ວ່າຊັ້ນ. ສາມີຮ້າຍຫົວມື້ນະເນາະ. ນີ້ ບ່າວຕາວ່າແຈກ ນ້ອງນຸ່ງກິນເນາະ ຫຼືວ່າຕົວນີ້ມັນເກັບໄວ້ດົນໄດ້ ຕົວນີ້ມັນກອບມັນແຫ້ງເນາະ. ນັ່ງເຫງົາໆ ເກັດແບບລູກຊີ້ຕົວນີ້ສຸກແລ້ວເນາະ. ພ້ອມກິນເນາະ. ພ້ອມກິນເລີຍຕົວນີ້ເນາະ. ລູກຊີ້ນແດ່ ແລ້ວກໍອັນ ເພິ່ນເອີ້ນໄກ່ຈອກໄກ່ແຈ້ງບໍ່ເນາະ ໄກ່ຈ້ອງຫ້າດາວ ພາສາກໍເວົ້າບໍ່ເປັນ. ນີ້ ຕົວນີ້ກໍແຈກຈ່າຍຍາຍພີ່ຍາຍນ້ອງກິນເນາະ. ພິເສດເລີຍບໍ່? ພິເສດ ແບບຈຸກໆ. ມີຢູ່ໃນນີ້ມີໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດຖົງ. ຕົວນີ້ຂອງນ້ອງສາຍຟ້າ ເຈົ້າແມ່ເອົາໃຫ້ຕົວນີ້ເນາະ. ເປີດສຽງ ເປີດສຽງກໍເປີດ ເວົ້າແບບໂປໂລຄືບໍ່ຕ້າ ກິນຈົນຕາດູດບໍ່ຕ້າວ່າ. ແຕ່ວ່າໃຄຢູ່ມີຕູ້ເຢັນ. ມາເດີ ຂຶ້ນມາກິນຂອງຝາກຂອງຕ້ອນນຳເອື້ອຍເດີເນາະ. ຊື່ທ້າວຫຍັງເກາະ ເວົ້າຄືນ ຊື່ນ້ອງຫຍັງເກາະ? ເປີດສຽງ ເປີດສຽງແບບນີ້ ອ້າຍມັນຄືຍາກ. ເບິ່ງ ເບິ່ງ ໂທລະສັບລຸ້ນນີ້ຂ້ອຍວ່າຍາກ ມັນສຸດແລ້ວຕິ? ສຸດແລ້ວ. ຢາກເອົາສຽງຂຶ້ນແຮງ. ເດ້ນີ້ສຸດແລ້ວນີ້. ສຸດແລ້ວນີ້ ຕຶບ ແລ້ວກະລຳໂພງປັບນີ້ ໄດ້ຊ່ຳນີ້ແລ້ວນ້ອງເອີຍ. ມັນສຸດແລ້ວກໍ ເຂດມັນກະຖືກຢູ່ບໍ່? ເບິ່ງຄືຢາກ ມັນເປັນລຸ້ນໃດນະ? ເບິ່ງ ອ້າຍຂໍເບິ່ງດູນີ້. ໂອ້ ຫຼືວີໂວ້ເນາະ. ເພາະວ່າເຫັນຂອງຈີນ. ເນາະ ບໍ່ ຫາເບິ່ງລຸ້ນເບິ່ງຍີ່ຫໍ້ມັນຕິ. ຢ່າມາແລ້ວ ມັນເບິ່ງໜັງຟັງເພງໂທຫາກັນໄດ້ແລ້ວກໍຄັກໂລດລະ. ເພາະວ່າເບິ່ງເດີແມັກເຂົາ. ບໍ່ຕ້າກໍອ່ານບໍ່ເປັນເນາະ. ແນ່ ຫຍັງ ພີ່ນ້ອງເນາະ ອ່ານເບິ່ງຢູ່ລຸ້ນນີ້. ກ້ອງມັນກໍບໍ່ຄ່ອຍຢາກຈັບປານໃດ ມັນເປັນສີດຽວກັນເລີຍເດ້. ເບິ່ງແປເບິ່ງກ່ອນ. ຕ້ອງຮູ້ໃຫ້ໄດ້ແມ່ນບໍ່? ພາສາຈີນ ນ້ອງເວົ້າພາສາຈີນ. ພາສາຈີນ. ພາສາຈີນເນາະ. ເປັນໄດ້ຢູ່ພາສາຈີນ. ບໍ່ຕ້າຄຸ້ນໆວ່າເຄີຍຊື້ໃຊ້ຢູ່ແຫຼະ. ເອີບ ປຶກ ສັນຍານບໍ່ແຮງ ເພິ່ນກໍບໍ່ແປໃຫ້ກັນເດ້. ອໍ ເນາະ ແລ້ວໂລດຊັ້ນແລ້ວນີ້. ລັກຫຍັງ ລັກກາ. ສັນຍານບໍ່ແຮງ. ສັນຍານບໍ່ແຮງ. ນັ້ນແຫຼະ ເຈົ້າໂທຫາກັນ ຈະວ່າຄ້າງກຶກໆກັກໆເນາະ. ແມ່ນ ມັນເປັນນຳສັນຍານເດ້. ບັດນີ້ ຮະ ໂອ້ຍ ເປັນແກະແຕ່ບໍ່ເປັນໄກ່ເນາະ ເຈົ້າກໍເນາະ. ລືມ ຂໍໂທດ ຂໍໂທດ. ຄັກແລ້ວ ຄັກແລ້ວ. ຊື່ເຟສຈັ່ງໃດເກາະ? ຮະ? ໂອ້ ໜຸ່ມນິ້ມ. ໂອ້ ບວກກັນເລີຍນີ້ເນາະ. ນ້ອງໜຸ່ມນິ້ມ ພີ່ນ້ອງເອີຍ. ຜູ້ໃດຢາກຕິດຕໍ່ໂທຫຼິ້ນນຳນ້ອງເພິ່ນກະ ຊື່ເຟສກະນ້ອງໜຸ່ມນິ້ມ ພີ່ນ້ອງເອີຍ. ຈັກໜ່ອຍ ມຶງເຮັດຫຍັງໄດ້ນີ້ນະ? ຈັກໜ່ອຍກະຜູ້ນັ້ນໂທຫາ ຜູ້ນີ້ໂທຫາກະ ຄັກລະບາດນີ້ ບໍ່ເຫງົາແຫຼະ. ບໍ່ມີໃຜໂທດອກ. ອ້າວເນາະ ໂອ້ ຕູດໆເລີຍເນາະ. ສັນຍານບໍ່ດີ. ແມ່ນ ໃນຂະນະຂອງອ້າຍບໍ່ຄ່ອຍມີສັນຍານ ມັນບໍ່ກ່ຽວວ່າ ມັນບໍ່ກ່ຽວວ່າກັບໂທລະສັບແບບດີບໍ່ດີດອກ ມັນສັນຍານເຮົານີ້ແຫຼະ. ສັນຍານ ແມ່ນ ສັນຍານບໍ່ຄ່ອຍສະຖຽນ. ອັນນີ້ຄືເພິ່ນເວົ້ານຳກັບນ້ອງເພິ່ນໄດ້ພີ່ນ້ອງເນາະ. ກັບນ້ອງເພິ່ນ. ລຸ້ນນີ້ເຮົາຫຼິ້ນຍາກ ຄັນວ່າມືອັນນັ້ນນະ ເຮົາເຄີຍຫຼິ້ນ. ແຕ່ເກົ່າເຄີຍໃຊ້ຢູ່ບໍ່? ເຄີຍ. ລຸ້ນໃດແຕ່ເກົ່າ? ມືໜຶ່ງ. ລຸ້ນໃດເຄີຍໃຊ້ແຕ່ເກົ່າ ມັນຫຼິ້ນງ່າຍ? ອັນ ຄັນແມ່ນວ່າມືໜຶ່ງແຫຼະ ກໍບອກວ່າ ຖ້າສັນຍານບໍ່ແຮງ ເຮົາວ່າຂ້ອຍບໍ່ເອົາ ອັນນີ້ນະ ເຂົາວ່າຫາເຂົາເຈົ້າເພິ່ນເອງ. ຫາເຂົາເຈົ້າເພິ່ນເມື່ອວານນີ້ຊື້ໃຫ້. ເພິ່ນຊື້ໃຫ້ເນາະ ທາງອ້າຍຊື້ໃຫ້ ພໍໄດ້ຕິດຕໍ່ຫານ້ອງຫານຸ່ງ ພີ່ນ້ອງເອີຍ. ຮະ? ໂອ້ຍ ຢູ່ກັບບ່າວ. ບອກເພິ່ນນັ້ນແຫຼະເນາະ. ເບິ່ງແດ່ ເບິ່ງ ຢູ່ກັບອ້າຍນີ້ແລ້ວວ່າ. ຢາກເຫັນໝົດທຸກຄົນ. ບໍ່ ບໍ່ຕ້າ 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 ບໍ່ຕ້າວ່າ ບໍ່ຕ້າວ່າ. ໃຜ? ເອົາໃສ່ອັນນັ້ນ ເບິ່ງເນາະ. ສະບາຍດີເດີນ້ອງເດີ. ປົບແລ້ວ ປົບ ອ້າຍຊື່ຕາວ່າ ເພິ່ນຈັກແຕ່ເບົາລີເພິ່ນວ່າເນາະ. ຕິດຕໍ່ໃຫ້ເພິ່ນໄດ້ບໍ່ໄດ້. ເນາະ. ເພິ່ນຮູ້ຢູ່ເນາະ. ໂອເຄ. ນ້ອງວ່າອ້າຍບໍ່ວ່າ ມັນກໍມັນຊິລຶກໆລັກໆນະ ມັນຄົມຕົວນີ້ໄວ້ພ້ອມເລີຍນ້ອງເອີຍ. ເຮັດມັນບໍ່ຢາກຖືກກັນເນາະ ວ່າວຽນເນາະ. ຫາເດ້ ຫາເດ້ ເຫັນບໍ່ ມັນເຮັດແຕ່ເລັງແຕ່ມອນຢູ່ ເຫັນບໍ່. ເຂົາວ່າມັນບໍ່ຖືກແລ້ວ ເອົາມາຂອງເຂົາໃຫ້ເຮົາຜິດບໍ່. ໄດ້ຢູ່ດອກ ລຸ້ນນີ້ຫາຊື້ເຄສງ່າຍຢູ່ລຸ້ນນີ້. ຕົວນີ້ບໍ່ ໃຊ່ແລ້ວ ວ່າຕາກະລິດບໍ່ເປັນກັນ ໄດ້ຍິນແຕ່ສຽງກຣອກກຣອກແກກຢູ່ບັດ. ຂ້ອຍຍັງບໍ່ໄດ້ລົງ. ໂອເຄ ໂອເຄ ເອົ້າ ວາງຮຽບຮ້ອຍ. ໂອ້ຍ ເພິ່ນເຂີນບໍ່ຕ້ານະ ເພິ່ນນີ້ເນາະ. ໂອ້ຍເນາະ ຈັ່ງຊັ້ນແຫຼະ ມີແຕ່ຊຸມເຈົ້າໂອ້ລົມກັນກັບນ້ອງກັບນົງຫຼິ້ນຊະ. ມື້ນີ້ກະອ້າຍເອົາແນວຢູ່ແນວກິນມາໃຫ້ເນາະ ກັບທາງອ້າຍຜູ້ເພິ່ນເຄີຍເອົາມາໃຫ້ຕອນນັ້ນແຫຼະ ຜູ້ເກົ່າຫັ້ນແຫຼະເນາະ ແຕ່ວ່າເປັນເຂົ້າຂອງນຳຮ້ານອ້າຍເອງ. ຝາກໃຫ້ທາງເຈົ້າຂອບມົກຂອບໃຈທາງອ້າຍເພິ່ນຢູ່ຫັ້ນ. ຂອບໃຈເດີອ້າຍ. ໂດຍ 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 ອວຍພອນໃຫ້ເພິ່ນດູ. ໃຫ້ອ້າຍຫາເງິນຫາຄຳໄດ້ເດີ ຂໍໃຫ້ອ້າຍຢູ່ດີມີແຮງ ຫາເງິນຫາຄຳໄດ້ລວຍ. ໂດຍ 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 ສາທຸເນາະ. ປອດໄພທຸກຄົນເດີ. ໂດຍ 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 ຢູ່ດີມີແຮງເຈົ້າກໍໄດ້. ໂອ້ ຕົວນີ້ແຫຼະເນາະ ຄັກອີ່ຫຼີຕົວນີ້ ຄັກອີ່ຫຼີ. ໄປຊະບ່າວວຽດເນາະ. ໂອເຄຊະພີ່ນ້ອງ ບ່າວຕ້າກໍຄືຊິໄດ້ຈົບຄລິບເລີຍຊະເນາະ. ກະມີແຕ່ວ່າ ຮະ ຝັນເຫັນບໍ່ເຮີ້ຍ? ໂອ້ ໄຄແນ່ຊັ້ນເນາະ. ຝັນເຫັນທຸກຄົນເລີຍ. ຝັນເຫັນທຸກຄົນເລີຍ. ຝັນເຫັນອ້າຍຕ້າວ່າ ຊື້ອັນ ແລ້ວກໍເບົາຈິດເບົາຍາວອີ່ຫຍັງຂໍຫຼາຍ. ດີໃຈນຳເດ້. ມາແລງຝັນໃໝ່ເດີເຮີ້ຍ ມື້ອື່ນເລກອອກ. ພີ່ນ້ອງເນາະ ມີແຕ່ວ່າທາງບ່າວຕ້າເອງກະຊິຂໍຂອບມົກຂອບໃຈເນາະ ທາງອ້າຍເພິ່ນ ທາງນ້ອງເພິ່ນອີກເທື່ອໜຶ່ງ ພີ່ນ້ອງເນາະ. ກະຂໍໃຫ້ທາງອ້າຍເພິ່ນຢູ່ດີມີແຮງຫັ້ນແຫຼະ ພີ່ນ້ອງເນາະ. ຫຼັກໆເອງກໍໄດ້ ສຸຂະພາບຮ່າງກາຍແຂງແຮງ ກໍຖືວ່າເປັນການດີເດ້ເນາະ ພີ່ນ້ອງເນາະ. ຖ້າເຈັບອ່ອນໆແອດໆຢູ່ນີ້ ໂອ້ຍ ບໍ່ເອົາແລ້ວເພິ່ນວ່າເນາະ. ລ່ຳລວຍສ່ຳໃດກະລຳບາກຄືເກົ່າ ນ້ອງນຸ່ງເອີຍ ວ່າຊັ້ນເນາະ. ບໍ່ຢາກໄດ້ຫຍັງຫຼາຍດອກ ສຸຂະພາບຮ່າງກາຍແຂງແຮງກະດີແລ້ວວ່າຊັ້ນ. ເອົ້າ ກໍມີແຕ່ວ່າຂໍໃຫ້ທາງອ້າຍເພິ່ນເນາະ ໂຊກໝານລ່ຳລວຍເງິນທອງ ເພິ່ນເຮັດໜ້າທີ່ກິດຈະການງານອັນໃດກໍຂໍໃຫ້ຈະເລີນຮຸ່ງເຮືອງຂຶ້ນໄປເມືອໜ້າເນາະ. ຂໍໃຫ້ມີແຕ່ຄົນຮັກຄົນແພງເດີເນາະ. ຂໍໃຫ້ພົບເຈີແຕ່ສິ່ງດີໆເນາະ ສາທຸ. ລວມເຖິງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ທີ່ເບິ່ງທີ່ຊົມຄລິບບ່າວຕ້າຢູ່ ກໍຂໍໃຫ້ຢູ່ດີມີແຮງລ່ຳລວຍຄືກັນ ພີ່ນ້ອງເອີຍ. ທ້າຍຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ບາຍບາຍ.